ຮົາມາຕາມຕິດ Miss Universe ລາວ 2022 ຫຼືວ່າ Top 16 Miss Universe 2022 ນັ້ນກໍຄືນ້ອງປາຍິງ ຊາລໍ ທີ່ເປັນຜູ້ສ້າງປະຫວັດສາດໃຫ້ກັບປະເທດລາວຂອງພວກເຮົາໃນປີ 2022 ນັ້ນເອງ. ໃນປັດຈຸບັນນີ້ນ້ອງເອງກໍຍັງສືບຕໍ່ໂຄງການດີໆແບບນີ້ ນັ້ນກໍຄືເປັນທາງດ້ານໂຄງການຊ່ວຍເຫຼືອສັງຄົມ ກໍຄືຜູ້ທີ່ດ້ອຍໂອກາດ ທຸກຍາກຂາດເຂີນຢູ່ເຂດຫ່າງໄກສອກຫຼີກ ບໍ່ວ່າຈະເປັນຕາມໂຮງຮຽນ ຫຼືວ່າຕາມບ້ານເຮືອນຕ່າງໆ. ປັດຈຸບັນນີ້ເນາະ ນ້ອງເອງກໍຄືໄດ້ເອົານ້ຳດື່ມນີ້ມາຂາຍ ແລະກໍເອົາອີກ 50% ນັ້ນໄປຊ່ວຍເຫຼືອຜູ້ທີ່ທຸກຍາກຂາດເຂີນນັ້ນເອງ. ບອກກັນເລີຍວ່າເນາະ ເປັນໂຄງການທີ່ດີຫຼາຍກັນເລີຍ ໜ້າຊົມເຊີຍທີ່ໄດ້ມີການສືບຕໍ່ມູນເຊື້ອດີໆແບບນີ້ໄປຕະຫຼອດເນາະ. ຂໍຊົມເຊີຍເດີ. ເອົາເປັນວ່າໃນຕອນນີ້ເຮົາໄປຟັງສຽງນ້ອງພ້ອມໆກັນເລີຍ. ທຸກຄົນຮູ້ບໍ່ວ່ານ້ຳດື່ມຂອງປ້າໄດ້ມີຂາຍຢູ່ທຸກສາຂາຂອງໂຊກໄຊມາດແລ້ວເດີ. ນ້ຳດື່ມປາເຢງຊາ ດື່ມນ້ຳໄດ້ບຸນ. ເປັນຫຍັງປ້າຈຶ່ງຕັ້ງຊື່ວ່າດື່ມນ້ຳໄດ້ບຸນ? ເພາະວ່າລາຍໄດ້ 50% ທີ່ທຸກຄົນມາອຸດໜູນນັ້ນ ປ້າຈະເອົາໄປຊ່ວຍຄົນດ້ອຍໂອກາດ. ທຳອິດທີ່ເຮັດນ້ຳດື່ມຂຶ້ນມາ ກໍຍ້ອນວ່າມີຫຼາຍຄົນທີ່ຮ້ອງຂໍຄວາມຊ່ວຍເຫຼືອໃຫ້ປ້າໄປຊ່ວຍຄົນດ້ອຍໂອກາດ. ປ້າກໍເລີຍຄິດວ່າເຮັດແນວໃດໃຫ້ການຊ່ວຍເຫຼືອນີ້ມັນຍືນຍົງ, ເພາະການທີ່ເຮົາຈະໄປຫາທຶນລະດົມທຶນຕະຫຼອດເວລາ ມັນຈະບໍ່ໄດ້ສ້າງຄວາມຍືນຍົງ. ປ້າກໍເລີຍເຮັດນ້ຳດື່ມນີ້ຂຶ້ນມາໃຫ້ທຸກຄົນໄດ້ທັງດື່ມນ້ຳ ແລະ ໄດ້ເຮັດບຸນໄປພ້ອມ, ເພາະການທີ່ເຮົາຈະລະດົມທຶນໄປຊ່ວຍເຫຼືອຄົນດ້ອຍໂອກາດໄດ້ຄັ້ງໜຶ່ງ ເຮົາຕ້ອງໃຊ້ເວລາ ແລະ ດົນ. ເພາະສະນັ້ນ ທຸກຄົນສາມາດມາຊ່ວຍເຫຼືອຜູ້ດ້ອຍໂອກາດໄດ້ໂດຍການຊື້ນ້ຳດື່ມ, ດື່ມນ້ຳໄດ້ບຸນພ້ອມ. ເພາະສະນັ້ນທຸກທ່ານຢ່າລືມໄປອຸດໜູນນ້ຳດື່ມຂອງນ້ອງປາຍິງຊາລໍກັນແລ້ວກັນເດີ. ເພາະວ່າການທີ່ເຮົາອຸດໜູນນ້ອງປາຍິງຊາລໍ ກໍສ່ຳກັບວ່າເຮົານີ້ໄດ້ເປັນການຊ່ວຍເຫຼືອຜູ້ທີ່ດ້ອຍໂອກາດທຸກຍາກຂາດເຂີນນັ້ນເອງ.